ສະບາຍດີທຸກຄົນ, ຕອນນີ້ໄຊກະໄດ້ມີລະບົບໜຶ່ງທີ່ສາມາດຫາເງິນໃຫ້ກັບເຮົາເນາະ, ນັ້ນກໍຄື Skydance ນັ້ນເອງເນາະ. ແລ້ວກະໄຊຈະແນະນຳວິທີການສະໝັກ ແລ້ວກະວິທີການເຮັດວຽກ, ວິທີການຝາກເງິນເນາະ. ແຕ່ກ່ອນຈະໄປເຮັດທຸລະກຳນັ້ນ, ເຮົາກໍໄປຮູ້ຈັກແອັບຕົວນີ້ນຳກັນວ່າ ມັນສາມາດເຮັດຫຍັງໄດ້ແດ່ ແລ້ວກະວິທີການເຮັດຫຍັງຕ່າງໆ ມີຫຍັງແດ່, ເຮົາກໍໄປເບິ່ງນຳກັນເລີຍເນາະ. ກ່ອນອື່ນກໍຄືຢາກໃຫ້ທຸກຄົນຮູ້ຈັກລະບົບຕົວນີ້ເນາະ, ລະບົບຕົວນີ້ຊື່ວ່າ Skydance ເນາະ Media. ເຮົາຈະໄດ້ມື້ລະ 3.3% ຈາກເງິນທີ່ວ່າເຮົາຝາກນັ້ນເອງເນາະ. VIP 1 ກໍຄືເລີ່ມຕົ້ນເຮົາຝາກ 330,000 ເນາະ, ເຮົາຈະໄດ້ກຳໄລຢູ່ທີ່ 11,000 ກີບຕໍ່ມື້ເນາະ. ຖ້າວ່າເຮົາຝາກ 1 ລ້ານປາຍ VIP 2 ກໍຈະໄດ້ມື້ລະ 49,000 ກີບ, VIP 3 ຈະໄດ້ມື້ລະແສນປາຍນັ້ນເອງເນາະ. ອັນນີ້ແລ້ວແຕ່ເຮົາຊິຝາກລົງທຶນສ່ຳໃດເນາະ. ແລະ ກ່ອນທີ່ຈະລົງທຶນ ໄຊກໍຂໍບອກເລີຍວ່າການລົງທຶນ ທຸກໆການລົງທຶນ ບໍ່ວ່າຈະລົງທຶນອີ່ຫຍັງກໍແລ້ວແຕ່ ກໍລ້ວນແລ້ວແຕ່ມີຄວາມສ່ຽງ. ຕົວນີ້ໄຊແນະນຳໃຫ້ສະເພາະຄົນທີ່ກ້າໄດ້ກ້າເສຍເທົ່ານັ້ນເດີເນາະ. ຖ້າວ່າເຮົາເຮັດແທ້ກໍຄືໄດ້ແທ້, ແຕ່ວ່າລະບົບຕົວນີ້ ຖ້າວ່າມັນແບບວ່າປິດແລ້ວ ແລ້ວກໍເຮົາຈະບໍ່ໄດ້ເງິນແບບນີ້ເນາະ. ໄດ້ນີ້ໄດ້ທຸກມື້, ສ່ວນເຈົ້າຂອງເອງ ໄຊເອງກໍໄດ້ຖອນທຸກມື້ ແລ້ວກໍຖອນຕະຫຼອດນຳເນາະ. ສ່ວນໂຕໄຊເອງກໍຝາກ VIP 3 ເນາະ, ລາຍໄດ້ກໍມື້ລະແສນປາຍເນາະ. ອັນນີ້ຈະເປັນລາຍໄດ້ຂອງມື້ວານ ແລ້ວກໍຕົວນີ້ຈະເປັນລາຍໄດ້ຂອງມື້ນີ້ເນາະ. ວິທີການສະໝັກກໍງ່າຍໆເລີຍເນາະ, ມີພຽງແຕ່ວ່າມີໝູ່ຄູ່ ຫຼືວ່າໃຜກໍແລ້ວແຕ່ສົ່ງລິງມາ ເຮົາກໍກົດເຂົ້າ, ມີແຕ່ວ່າເຮົາກົດເຂົ້າລິງ. ຖ້າວ່າບໍ່ມີໃຜສົ່ງລິງໃຫ້ ກໍຄືໃຫ້ເຮັດຕາມໄຊໄດ້ເລີຍ. ໃຫ້ກົດເຂົ້າບ່ອນເພີ່ມເຕີມຕົວນີ້ ຈະມີລິງໃຫ້ເນາະ, ກົດເຂົ້າໄປບ່ອນເພີ່ມເຕີມເລີຍ ແລ້ວຄລິກລິງສະໝັກ, ເຮົາກໍກົດເຂົ້າໄປເລີຍເນາະ. ໃນນີ້ກໍງ່າຍແສນງ່າຍເລີຍເນາະ, ກໍມີພຽງແຕ່ວ່າປ້ອນເບີໂທລະສັບໃສ່ ຕັ້ງລະຫັດເນາະ. ລະຫັດນີ້ເຮົາຈື່ງ່າຍໆເດີ, ຕົວນີ້ຈະເປັນລະຫັດຢືນຢັນ. ລະຫັດນີ້ 1 2 3 4 5 6 ກໍໄດ້ ຫຼືວ່າແລ້ວແຕ່ເຮົາຊິຈື່ເນາະ. ແລ້ວກໍໃນຊ່ອງນີ້ແມ່ນເອົາຕົວເລກທີ່ວ່າປາກົດຂຶ້ນມາຢູ່ນີ້ໃສ່ຢູ່ໃນນີ້ໄດ້ເລີຍເນາະ. ເມື່ອທຸກບ່ອນນີ້ເຮົາປ້ອນສຳເລັດແລ້ວ ແລ້ວກໍເຮົາກໍກົດບ່ອນລົງທະບຽນດຽວນີ້ໄດ້ເລີຍ. ຕອນນີ້ລົງທະບຽນສຳເລັດແລ້ວເນາະ. ຖ້າວ່າໃຜເປັນແບບນີ້ແລ້ວ ແລ້ວກໍໃຫ້ກົດບັນທຶກເດີເນາະ, ໃຫ້ກົດບັນທຶກໄວ້ພີ້ ເພື່ອຊິຈື່ລະຫັດໃຫ້ກັບເຮົາ, ແລ້ວເວລາເຂົ້າລະບົບແມ່ນຈະເຂົ້າໂດຍອັດຕະໂນມັດ. ອັນນີ້ຈະເປັນການລາຍລະອຽດເຂົາເຈົ້າປະກາດເນາະ, ກໍສາມາດອ່ານໄດ້. ບາດນີ້ໃຫ້ລະບົບຕົວນີ້ອອກມາໃນໜ້າຈໍຫຼັກ ກໍໃຫ້ກົດເຂົ້າບ່ອນສາມຈ້ຳເນາະ. ຂອງບາງຄົນນີ້ຈະຢູ່ພີ້ສາມຈ້ຳເນາະ, ແຕ່ວ່າຂອງໄຊນີ້ຢູ່ພີ້, ກົດເຂົ້າບ່ອນສາມຈ້ຳເລີຍ. ແລ້ວຈະເຫັນຄຳວ່າເພີ່ມລົງໃນໜ້າຈໍຫຼັກ. ໃຜທີ່ວ່າບໍ່ມີເພີ່ມລົງໃນໜ້າຈໍຫຼັກ ກະໃຫ້ເຂົ້າບ່ອນ Google Chrome ເດີເນາະ, ແຊໄປທີ່ Google Chrome ແລ້ວກໍຈະມີຄຳວ່າເພີ່ມລົງໃນໜ້າຈໍຫຼັກ. ເຮົາກໍກົດບ່ອນເພີ່ມລົງໃນໜ້າຈໍຫຼັກເລີຍເນາະ. ອັນນີ້ເຮົາຊິພິມຊື່ກໍໄດ້ ຫຼືວ່າບໍ່ພິມກໍໄດ້. ໄຊຊິພິມວ່າ MM ຫຼືວ່າ Skydance ກໍໄດ້ ແລ້ວແຕ່ເຮົາເນາະ. MM99 ແບບນີ້ກໍໄດ້ ແລ້ວກໍກົດເພີ່ມ. ໃນເມື່ອເຮົາກົດເພີ່ມແລ້ວ ລະບົບຕົວນີ້ກໍຈະຢູ່ໃນໜ້າຈໍຫຼັກຂອງເຮົາ. ລອງໄປກວດເບິ່ງວ່າລະບົບຕົວນີ້ຢູ່ບໍ່ເນາະ. ນີ້ ຫາກໍອອກມາເນາະ, ຈະຢູ່ໃນໜ້າຈໍຫຼັກ. ເວລາທີ່ວ່າເຮົາເຂົ້າລະບົບກໍມັນຈະງ່າຍເນາະ. ບາດນີ້ວິທີການສະໝັກກໍສຳເລັດແລ້ວ. ຕໍ່ໄປກໍຄືວິທີການຝາກ ຫຼືວ່າວິທີການເຕີມເງິນ. ວິທີການເຕີມເງິນກໍເພິ່ນບອກໃຫ້ເລີຍວ່າເຕີມເງິນເນາະ, ເຮົາກໍກົດເຂົ້າໄປ. ຢູ່ໃນນີ້ລະບົບຕົວນີ້ເປັນພາສາລາວ ເຮົາກໍສາມາດອ່ານງ່າຍເນາະ. ຕົວນີ້ເຮົາສາມາດເຕີມໄດ້ສອງຮູບແບບດ້ວຍກັນ. ເຮົາສາມາດເຕີມເປັນ USDT ໂດຍໃຊ້ກະເປົາຄຣິບໂຕ, ແລ້ວກະວິທີທີສອງກໍຄືໂດຍການໃຊ້ບັນຊີຂອງລາວເນາະ. ສາມາດນຳໃຊ້ໄດ້ບັນຊີຂອງຄົນລາວເນາະ, ບໍ່ວ່າຈະເປັນທະນາຄານການຄ້າ ຫຼືວ່າ JDB LDB ຫຍັງກໍໃຊ້ໄດ້ໝົດເນາະ. ຕອນນີ້ໄຊຈະຝາກດ້ວຍເງິນກີບ ກໍກົດເຂົ້າໄປບ່ອນແບ້ງຕົວນີ້ເນາະ, ຕົວລຸ່ມ. ແລ້ວບາດນີ້ຢູ່ໃນນີ້ໃສ່ຈຳນວນເງິນເນາະ, ເພິ່ນບອກຂັ້ນຕ່ຳ 200,000 ແຕ່ວ່າເຮົາຈະຝາກ 330,000 ເດີທຸກຄົນເນາະ, ເພາະວ່າ VIP 1 ແມ່ນເລີ່ມຕົ້ນ 330,000 ເນາະ. ກົດໄມ້ຕິກຢູ່ບ່ອນແບ້ງຕົວນີ້. ID ທຸລະກຳແມ່ນໃຫ້ທຸກຄົນໃສ່ວ່າ VIP 1 ເນາະ. ໃຜທີ່ວ່າເຕີມ VIP 2 ກໍພິມໃສ່ວ່າ VIP 2 ແບບນີ້ເດີເນາະ. ເອົາຫຼັກຖານການໂອນໃສ່ຢູ່ໃນນີ້ເນາະ. ບາດນີ້ເຮົາຍັງບໍ່ທັນໄດ້ໂອນເທື່ອ ກໍໄປແຄປຈໍ QR ຫຼືວ່າໃຫ້ເຮົາກົດຄັດລອກເລກບັນຊີກໍໄດ້. ຕອນນີ້ໄຊຊິຄັດລອກເລກບັນຊີເລີຍ ມັນງ່າຍ ແລ້ວກໍໄປໂອນເນາະ. ຄຳອະທິບາຍນີ້ໃສ່ແນວໃດກໍໄດ້ເດີທຸກຄົນເນາະ, ແລ້ວກໍໂອນເງິນເລີຍ. ໃນເມື່ອໂອນແລ້ວໃຫ້ທຸກຄົນຢ່າລືມແຄປຈໍໄວ້ເນາະ ເພື່ອຈະໄປປະກອບໃສ່ຢູ່ໃນລະບົບຂອງເຮົານັ້ນເອງເນາະ. ຕອນນີ້ໄຊກໍແຄປຈໍເລີຍ. ໃນເມື່ອເຮົາແຄປຈໍແລ້ວ ເຮົາກໍກັບໄປຢູ່ໃນລະບົບຂອງເຮົາເພື່ອໄປປະກອບໃສ່ເນາະ. ໂອເຄ ໃນເມື່ອທຸກຢ່າງສຳເລັດແລ້ວ ເຮົາກົດບ່ອນເຕີມເງິນດຽວນີ້. ມີແຕ່ໃຫ້ເຮົາລໍຖ້າຍ້ອນກັບໄປເລີຍ ຢູ່ໃນນີ້ໄດ້ເລີຍ ເພື່ອເບິ່ງວ່າເງິນຂອງເຮົາເຂົ້າແລ້ວບໍ່ເນາະ. ໂອເຄ ລໍຖ້າປະມານ 1 ເຖິງ 2 ນາທີ ເງິນກໍເຂົ້າແລ້ວເນາະ. ຖ້າວ່າເຂົ້າແລ້ວ ແລ້ວກໍກົດເຂົ້າບ່ອນ VIP ເນາະ. ເມື່ອກີ້ເຮົາເຕີມ VIP 1 ກໍກົດບ່ອນເຂົ້າຮ່ວມດຽວນີ້. ໃຜທີ່ວ່າຢາກເຕີມ VIP 2 ກໍກົດບ່ອນເຂົ້າຮ່ວມ VIP ສອງໂຕນີ້ເນາະ. ຕອນນີ້ໄຊເຕີມ VIP ໜຶ່ງ ກໍກົດເຂົ້າບ່ອນເຂົ້າຮ່ວມດຽວນີ້ ແລ້ວກົດຢືນຢັນເລີຍ. ໂອເຄ ເຕີມເງິນສຳເລັດ ຫຼືວ່າການຕໍ່ອາຍຸທັນທີ ໝາຍຄວາມວ່າໄດ້ແລ້ວ. ເມື່ອກີ້ 330,000 ແລ້ວຕອນນີ້ເຮົາອັບເກຣດລຽບຮ້ອຍເນາະ. ໃຜທີ່ວ່າເຕີມເງິນໃນຊ່ວງນີ້ກໍຈະມີສ່ວນຫຼຸດ ຫຼືວ່າຈະມີແບບວ່າເງິນຄືນ 3% ເນາະ ອາດຈະມີ 3%. ຢາກຮູ້ວ່າໄດ້ເທົ່າໃດ ກໍຄືເອົາຈຳນວນເງິນທີ່ວ່າເຮົາຝາກໄປຄູນ 3% ເນາະ. ໂຕນີ້ໄຊຂໍອະນຸຍາດຄູນໃຫ້ຄົນທີ່ແບບຝາກເດີເນາະ ເພື່ອບາງຄົນທີ່ວ່າບໍ່ສາມາດຄູນໄດ້ເນາະ. ໃຫ້ເຮົາມາຄູນແບບນີ້ 330,000 ແມ່ນບໍ່ ມາຄູນ 3% ໄດ້ 9,000 ປາຍ ໄດ້ຄືນ 9,000 ປາຍເນາະ. ແລ້ວໃຜທີ່ວ່າເຕີມ VIP ສອງກໍ 1,485,000 ເນາະ ແລ້ວກໍມາຄູນ 3% ເຮົາກໍຈະໄດ້ຄືນຢູ່ທີ່ 45 ບໍ່ແມ່ນ 44,000 ກີບເນາະ. ແລ້ວກໍໄດ້ອີກຈາກການກົດງານເນາະ 49,000 ກີບ ລວມເປັນໃນມື້ທຳອິດເຮົາຈະໄດ້ຢູ່ທີ່ 6.3% ໄດ້ 93,000 ກີບເນາະ. ສຳລັບໃຜທີ່ວ່າບໍ່ແນ່ໃຈກໍສາມາດທັກມາກ່ອນໄດ້ວ່າ ມື້ນີ້ມີໂປຣບໍ່ ມີຫຍັງບໍ່ເນາະ ເພາະວ່າໂປຣແຕ່ລະມື້ບໍ່ຄືກັນ ມີທຸກມື້ເນາະ. ກໍສາມາດທັກມາໄດ້ເບີໂທກໍ 94437935 ເດີເນາະ. ແລ້ວບາດນີ້ຕໍ່ໄປກໍຄືວິທີການເຮັດວຽກເນາະ. ວິທີການເຮັດວຽກກໍກົດເຂົ້າບ່ອນບ້ານເນາະ ພຽງແຕ່ເຮົາກົດເຂົ້າບ່ອນ VIP ໜຶ່ງເນາະ VIP ໜຶ່ງແລ້ວ ແລ້ວກະເຮົາເບິ່ງຄລິບຈັກສອງ ຈັກສີ່ຄລິບເນາະ ເອົາຕົວໃດກໍໄດ້ ແລ້ວແຕ່ເຮົາສະດວກ ກົດເຂົ້າໄປແບບນີ້ເລີຍເນາະ. ໃນເມື່ອຮອດ 10 ວິແລ້ວ ແລ້ວກະກົດເຂົ້າບ່ອນສົ່ງວຽກທີ່ສຳເລັດເນາະ. ຕໍ່ໆໄປຈົນຮອດສີ່ຄລິບ ກໍມີແຕ່ກົດໆແບບນີ້ງ່າຍໆເລີຍເນາະ. ໂອເຄ ຕອນນີ້ເຮົາກໍເບິ່ງຄົບສີ່ຄລິບແລ້ວເນາະ ກົດຍ້ອນກັບແລ້ວ ແລ້ວກໍໄປເບິ່ງລາຍໄດ້ຂອງເຮົາວ່າເຮົາໄດ້ເທົ່າໃດ. ກົດເຂົ້າບ່ອນຂອງຂ້ອຍໃນນີ້ ນີ້ໄດ້ແລ້ວເນາະ 11,000 ກີບ. ມື້ອື່ນກໍມີພຽງແຕ່ມາກົດແບບນີ້ແລ້ວກໍໄດ້. ທຸກຄົນວ່າງ່າຍບໍ່? ກໍງ່າຍສຸດເລີຍເນາະ. ຖ້າວ່າເງິນຂອງເຮົາຮອດໂຕນີ້ເນາະ ຍອດເງິນຂອງເຮົາຮອດ 77,000 ກີບ ກໍສາມາດຖອນໄດ້ເນາະ. ເຮົາຖອນເຂົ້າບັນຊີຂອງລາວກໍໄດ້ ຫຼືວ່າເຮົາຖອນເຂົ້າກະເປົາຫຼຽນຄຣິບໂຕກໍໄດ້ຄືກັນເນາະ. ສຳລັບໃຜທີ່ວ່າຢາກຖອນເນາະ ກໍເອົາໄວ້ຄລິບຕໍ່ໄປ ຫຼືວ່າສາມາດທັກຫາໄຊໄດ້ເນາະ ຫຼືວ່າເຮົາສາມາດເຮັດໄດ້ດ້ວຍຕົນເອງກໍໄດ້ ກົດເຂົ້າບ່ອນຖອນເງິນ ແລ້ວກໍປະກອບອີ່ຫຍັງໃສ່ ແລ້ວກໍສາມາດຖອນໄດ້ເລີຍ. ແຕ່ເພື່ອຄວາມແນ່ໃຈ ຫຼືວ່າໃຜທີ່ວ່າແບບບໍ່ໝັ້ນໃຈນະ ສາມາດທັກຫາໄຊໄດ້ ໄຊພ້ອມໃຫ້ຄຳປຶກສາເດີເນາະ ກໍສາມາດທັກມາໄດ້. ສຳລັບຄລິບນີ້ໄຊກໍຈະຂໍຈົບໄວ້ພຽງແຕ່ສ່ຳນີ້. ຂໍໃຫ້ທຸກຄົນໂຊກດີ.